ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ, ມື້ນີ້ມາແນະນຳເປັນກະປຸ້ນນ້ຳຊີ້ນ. ນີ້ ກະປຸ້ນນ້ຳຊີ້ນ ຕອນຊີ້ນຍົວໆພຸ້ນນະ. ແລ້ວກະມີເຄື່ອງຄຽງ ກະຈະມີຜັກ ມີບັກເຜັດ ຈະກິນໝົດເລີຍເນາະ. ເຜັດບໍ່ສະໃຈນະ ຕ້ອງມີອັນບັກເຜັດຜົງໃສ່ ກະປຸ້ນນ້ຳຊີ້ນ ແລ້ວກະ ນີ້ ບີບບັກນາວໃສ່. ມາເດີ ກິນນຳກັນເດີ. ແຊບໆ. ອ້າວ ບໍ່ກິນແລ້ວຫວາ ຫຼືວ່າກິນລະ? ກິນແລ້ວ. ໂອ້ ເຫັນເຈົ້າກິນເຂົາກໍອີ່ມແລ້ວ. ໜໍ່ໄມ້ ມັກແຮງ ກະປຸ້ນນ້ຳຊີ້ນຕ້ອງມີໜໍ່ໄມ້ເດີ ຄັນບໍ່ມີໜໍ່ໄມ້ນີ້ແປວ່າຂາດ ມັນຊິບໍ່ແຊບ. ມາ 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 ພີ່ນ້ອງ ເລີ່ມນຳກັນ. ກະປຸ້ນເກົ່າໜ້ອຍໜຶ່ງ. ເພາະກະປຸ້ນເຫຼືອຈາກງານມື້ວານນີ້ ເຫັນບໍ່ ຄລິບເອົາລົງເມົາຕາ. ກະລຳຫວານແຮງ. ເຮັດຈັ່ງໃດກໍຊ່າງນະ ແຕ່ຕ້ອງໄດ້ກັບ ຈັກເປັນຫຍັງ. ເຂົາໄປເຊັນຢູ່ໃສລະບັດນີ້? ລົງໄປຫາລາວຢູ່ເຮືອນ. ເອົາ ເຊັນຢູ່ໃສເນາະ? ໄປເຊັນຊ່ອຍວຽກກັນ. ບໍ່ແມ່ນ ໃຫ້ຂ້ອຍໄປເຊັນອີ່ຫຍັງ ບ້ານຂ້ອຍຊິບໍ່ນີ້? ບໍ່ແມ່ນບ້ານຂ້ອຍ ເປັນບ້າ. ກໍໄປແລ້ວນະ. ກໍໄອ້ໂຍລາວຂຽນອັນເຊັນອີ່ຫຍັງໃຫ້ ໄປເບິ່ງກ່ອນ ແລ້ວຄ່ອຍຂຶ້ນມາໃໝ່. ທຸກຄົນທີ່ໄດ້ຍິນສຽງເມື່ອກີ້ນີ້ນະ ຍັງຢູ່ຮ້ານອັນສຸມຫົວຄືເກົ່າເດີ ສຸມຫົວເວົ້າຂວັນ. ລືມເລີຍ. ລືມ. ແມ່ຍາຍ ກິນຫຍັງ? ມັກແຮງຄາທອງນະ. ລຸງເຂົາກໍມັກນະ. ຜິດກັນເລື່ອງເຮັດວຽກ ວ່າຊິຖ່າຍຄລິບໃຫ້ທຸກຄົນໄດ້ເບິ່ງວານນີ້ ຮ້ອນ ແລ້ວກະເມື່ອຍ ແລ້ວກະເລີຍບໍ່ຖ່າຍ ເພາະວ່າ ວ່າຊິກິນກະປຸ້ນແຕ່ວານນີ້ແຫຼະ ມີຫຼາຍເມນູແຕ່ບໍ່ໄດ້ກິນ. ຊີ້ນໜໍ່ໄມ້. ປ້າ ຄັນກິນເບຍຫຼາຍ ບໍ່ໄດ້ຢູ່ຫ້ອງແອແລ້ວຕາຍເດີ້ ອອກຮ້ອນ. ແລ້ວອັນນີ້ ຍັງ ຊິມາກິນນຳໝາ ສາວໂສດ. ອຸ້ຍ ຄືຜີຕາຍ ສົບອັນນີ້ກໍ ຄືສົບຍ່າງໄດ້ເຂົາວ່າ. ໄປໃຫ້ມັນໄປເຮັດວຽກເຮັດການ ແລ້ວກະມາຊຸມເບຍສອງແກ້ວແລ້ວມານອນ. ມາປ່ອຍນະຫັ້ນນະ ວ່າເຮົາອະປ່ວງ. ຊິລ້ຽງຫວາ ສອງແກ້ວຫັ້ນ. ເອົາ ຄືວ່າໃຫ້ເຂົາເຈົ້າມາລ້ຽງ. ໃຜ? ບັນຊີການເງິນ. ມາກິນເຂົ້າປຸ້ນຫວາ. ຈ່າຍເປັບຊີເດີ ສອງແກ້ວ ສີ່ໝື່ນຈ່າຍ. ເອີ ກະຈ່າຍໃຫ້ດີໆ ສະນາ ເອົາ ສອງແກ້ວຖືກ. ອ້າວ ວ່າຊິລ້ຽງກູນະ. ບໍ່ ກະລ້ຽງກູນີ້ເດ້. ລ້ຽງລະໄມ້ 10. ໂອ ເຄ ຈົບແລ້ວນີ້. ຖ້າເຮົາບໍ່ໄດ້ຮັກກັບໃຜສັກຄົນແລ້ວ ເຮົາຈະມອບຫົວໃຈ ແລະ ຄວາມຊື່ສັດໃຫ້ກັບເຂົາ. ເຮົາກໍບໍ່ຮູ້ດອກວ່າອະນາຄົດມັນຈະເປັນຍັງໄງ ເຂົາຈະຖິ້ມເຮົາ ຫຼືວ່າເຂົາຍັງຈະຢູ່ກັບເຮົາ. ໂທລະສັບເຈົ້າຫັ້ນນະ. ໃຈເລີຍວ່າ ອ້າວ ປັດຈຸບັນ ໂທລະສັບປີໃໝ່ ເປັນແຮງ. ໄດ້ທິບຫຼາຍບໍ່ ຮ້ອງເພງ? 7,000 ກໍຊື້ເບຍແລ້ວເດ້. ໄດ້ທິບເທົ່າໃດ? 70. 70 ກໍອອກຊື້ເບຍໃນຕຸ້ຍ. ເບຍມັນສະບາຍ. ກິນຂອງ. ອໍ ກິນນ້ຳຂອງ. ທີ່ເບຍຂາຍກໍລະສາມສີ່ແກ້ວ. ເບິດແລ້ວເບຍ. ມ້ຽນ ຊິມ້ຽນໃຫ້ອີສາ. ສອງແກ້ວ. ເອົາເບຍນ້ຳຂອງຊື້ມີບໍ່? ຊື້ມາມື້ ຄືວ່າອີສາກິນຊື້. ເອີ ມື້ຄືນນີ້ໃດ? ອີກສອງສາມມື້ ສາວ່າຊິມາຫາ. ເອົາ ເຈົ້າຊື້ກ່ອນລ່ວງໜ້າເດີ້ຂ້ອຍວ່າ. ກຳລັງເຮົາຈະອັນເມືອອອກໄປນອກແລ້ວ ອີສາມັນຊິມາອີກບໍ່ ວ່າ ໂອ້ ຢ່າແລ້ວ ເຮົາບໍ່ມາແລ້ວບໍ່ ວັນເສົາເດືອນ ບໍ່ຫຼອກເຂົ້າປຸ້ນນີ້. ເພາະວ່າເມື່ອຄືນນີ້ໝໍ້ໜຶ່ງຍັງບໍ່ກິນຕິ. ຈັກຄົນກໍໄດ້ແດ່. ປ້າ ມື້ຄືນຕອນເດິກຈະມາເອົາຫັ້ນໃດ ຂ້ອຍໄດ້ຍິນຢູ່. ລ້າງແດ່ ໝີ່ແດ່ ໝູແດ່ ຕັ້ງແດ່. ໜ້ອຍແດ່ວ່າຕິ. ເອີ ເຂົາບໍ່ໄດ້ໄປກິນບ່ອນຜູ້ດຽວໄດ້ນະ. ບໍ່ມີຕອນແລ້ວເອື້ອຍ. ມີຫຼາຍຢ່າງ ກິນແຕ່ນ້ຳ. ແຊບ ທຸກຄົນ. ປົກກະຕິເຂົາເຈົ້າຖ່າຍຄລິບເຫັນບໍ່ ມັນຈະມິດໆຢູ່ທົ່ງໄຮ່ທົ່ງນາ ແຕ່ຢູ່ຮ້ານນີ້ບໍ່ໄດ້ມິດເດີ ສຽງວັນໆໆໆ ຈາກຊາວບ້ານ ເວົ້າຂວັນຈັກເລັກຈັກນ້ອຍ. ຈັກແມ່ນໝົດແລ້ວບໍ່ເພິ່ນສ້າງ ບໍ່ໄດ້ຂາຍລູກມື້ອື່ນລະ ມ້ຽນຮ້ານມື້ອື່ນ. ເຂົ້າປຸ້ນໝົດວ່າຊັ້ນ. ເຫຼືອນິດໜຶ່ງເດ້ ຈະຢູ່ຫາງແດງນີ້. ຮອດຫົວບໍ່? ຮອດຫົວບໍ່? ມັນໝຸ່ນນະ. ຂອງເຮົາຫົວດຽວ ແລ້ວມັນໝຸ່ນ. ໄມ້ແລ້ວກໍໄປລັກເລີຍອັນດຽວ. ອາໂລ ອີຕຸ້ຍນີ້ ຂ້ອຍຍັງບໍ່ໄດ້ກິນນະ. ເອີ ເອົາ QR ເຈົ້າໃສ່ສົ່ງມາ. ຕາເຜັດມາຈັກໜ້ອຍລະ ໄດ້ນັບຢູ່ທຸກຄົນ. ເບີລູກສາວແມ່ ມີແຕ່ເບີແມ່ນີ້ລະລູກເອີຍ. ເອົາແມ່ນີ້ມັນລ່ອນກ່ອນນີ້ນະ ຈຶ່ງໄປຫາລູກສາວ. ປະເທດລາວຮ້ອນແຮງ ເຫື່ອສະເຫື່ອສາຍ ຕາຍ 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 ຕາຍ. ນີ້ແຫຼະເຂົ້າປຽກ. ມາເຂົ້າກິນເຂົ້າມາ ຂາປະຈຳມາ. ມາເຂົ້າປຽກເປັນເລເວັນ. ຄອມເມັນມາ. ກ່ອນກິນເຂົ້າຫວາ ໄດ້ກິນຢູ່ເຮືອນນີ້ກໍມີ ໄດ້ກິນຢູ່ເຮືອນກໍມີ. ມີຫຍັງ? ແຊບ. ມີຫຍັງ? ມີກິນສົ້ມ ມີປີ້ງຊີ້ນ ປີ້ງ ມີແຈ່ວ ມີ ລາບມີຈານ ລາບມີຈານ. ແບ່ງໃຫ້ນ້ອຍມື້ວານນີ້. ອີ່ມ. ທຸກຄົນ ຄລິບນີ້ກໍຈະຝາກໄວ້ສ່ຳນີ້ສາກ່ອນເດີເນາະ ກໍຢ່າລືມເດີ ເຂົ້າມາເບິ່ງແລ້ວກໍກົດໄລ ກົດແຊ ຄອມເມັນ ຕິດຕາມກັນແດ່. ຂອບໃຈເດີ ໄປລະ ບາຍບາຍ. ໄຂ່ຍ່ອຍ.